ສະບາຍດີເພື່ອນໆຈາກອາລີຟາມ. ມື້ນີ້ກໍມາສົ່ງຕູ້ຟັກໄຂ່ກັບຕູ້ອະນຸບານເຈົ້າເນາະ, ເປັນລະບົບອອໂຕ້ເດີ ຕູ້ອະນຸບານເຈົ້າເນາະ. ສຳລັບທ່ານໃດລ້ຽງເປັດລ້ຽງໄກ່ ຄິດເຖິງອາລີຟາມເດີເຈົ້າເດີ. ອາລີຟາມລ້ຽງແທ້ພັກຈິງເນາະ, ເຮົາລ້ຽງເປັດລ້ຽງໄກ່ ລ້ຽງນົກກະທາ ໄກ່ຟ້າ ນົກຍູງ ໄກ່ງວງ ຕະຫຼອດຮອດນົກກະຈອກເທດ ແມ່ນລ້ຽງອີ່ຫຼີເດີເຈົ້າເດີ. ລ້ຽງແລ້ວເອົາຄວາມຮູ້ ຂໍ້ມູນຕ່າງໆນີ້ມາບອກຕໍ່ລູກຄ້າ ວິທີການລ້ຽງ ແລະ ວິທີການຟັກ ຄືຟັກອີ່ຫຼີ. ຕອນນີ້ກໍມີລ້ຽງໄກ່ລູກດຳ ແລ້ວກໍມີລ້ຽງເປັດ ແລ້ວກໍລ້ຽງນົກກະຈອກເທດ ແມ່ນລ້ຽງແທ້ໆ ຟັກແທ້ໆເດີເຈົ້າເດີ, ເຮົາບໍ່ໄດ້ອີງນິຍາຍເຈົ້າເນາະ. ສິ່ງໜຶ່ງທີ່ອາລີຟາມຢາກແນະນຳໃຫ້ຊາວກະສິກອນຂອງບ້ານເຮົາເຮັດ ກໍຄືພະຍາຍາມໃຊ້ເຄື່ອງມື. ແນ່ນອນວ່າມັນມີຄ່າໃຊ້ຈ່າຍ ແຕ່ເມື່ອລວມແລ້ວ ການລ້ຽງແບບທຳມະຊາດກັບການໃຊ້ເຄື່ອງມືແບບນີ້ນະ ມັນຊ່ວຍເພີ່ມຜົນຜະລິດ ຢາກວ່າຫຼາຍເທົ່າເລີຍລະເຈົ້າເນາະ. ຢ່າເຫັນແກ່ເງິນນັ້ນຈຳນວນໜ້ອຍໜຶ່ງທີ່ເສຍໄປເຈົ້າເນາະ, ແຕ່ຈົ່ງເຫັນຜົນປະໂຫຍດທີ່ມັນເກີດຂຶ້ນໃນອະນາຄົດ. ອາລີຟາມຢາກໃຫ້ທຸກຄົນໄດ້ລອງໃຊ້ຜະລິດຕະພັນຂອງອາລີຟາມເດີເຈົ້າເດີ. ຊຸມນີ້ນີ້ ໂດຍສະເພາະແມ່ນອັນນັ້ນ ຕູ້ອະນຸບານ ຕອນນີ້ມັນໜາວນີ້ ຊ່ວຍໄດ້ຫຼາຍເນາະເຈົ້າເນາະ, ເພາະວ່າມັນຮັກສາອຸນຫະພູມຄວາມຊຸ່ມໄດ້ດີ, ນ້ຳກໍສະອາດ.